ຜົວຢາກມີລູກ ມີລູກນ້ອງນີ້ ເອົາລູກເອື້ອຍນີ້ໄດ້ ເອື້ອຍນ້ອງອີ່ຫຼີນີ້ເດ້. ແມ່ນ. ຄືຈັ່ງເຮົາຕົວເປັນອ້າຍນ້ອງກັນ. ແມ່ນ. ມັນເຮົາມີລູກ ຕົວມີລູກ ວ່າ ແມ່ນໆ ແຕ່ລູກເຈົ້າເອົາລູກຂ້ອຍໄດ້. ຮະ? ແມ່ນ. ຄືວ່າຊັ້ນ? ຄືວ່າເຈົ້າເປັນ ຄືວ່າເປັນຜູ້ຍິງເນາະ. ຂ້ອຍເປັນຜູ້ຊາຍ. ເຈົ້າກໍມີຄອບຄົວ ຂ້ອຍກໍມີຄອບຄົວ ແຕ່ລູກເຈົ້າຫັ້ນ ຂ້ອຍເປັນຜູ້ ຄັນແຕ່ເຈົ້າ ຂ້ອຍເປັນເອື້ອຍ ຂ້ອຍເປັນເອື້ອຍ ເຈົ້າເປັນນ້ອງ ເຈົ້າເອົາລູກຂ້ອຍໄດ້. ແນວນັ້ນນີ້ໄດ້ ຄືວ່າ ທາງເຈົ້າເອົາບໍ່ໄດ້. ບໍ່ໄດ້ເດ້. ນີ້ ລາວລຸ່ມນີ້ເອົາບໍ່ໄດ້. ຄັນເປັນສາຍເລືອດດຽວກັນນີ້ບໍ່ແມ່ນເດ້. ຫາ ຫຼືຊິເປັນຫຼານກໍບໍ່ເຫັນນະ ມັນກໍບໍ່ເຄີຍ. ບັດນີ້ເຂົາໄປແຕ່ງຈັ່ງໃດບັດ ແຕ່ງແພງບໍ່? ແຕ່ງກໍບໍ່ໄດ້ແພງປານໃດ. ຕາມພື້ນບ້ານ ຕາມເງື່ອນໄຂ ແມ່ນ ຫຼາຍ. ຄືຂອງນ້ອງເປັນເຜົ່າໃດນີ້? ຂ້ອຍວ່າເຜົ່າຕາໂອຍ. ຕາໂອຍນີ້ໝາຍເຖິງວ່າກໍແຕ່ງຕາມປະເພນີ. ຕາມປະເພນີຫັ້ນແຫຼະ. ມີທອງມີຫຍັງບໍ່? ແລ້ວແຕ່ບໍ່? ທອງມີບໍ່? ຂ້ອຍໄປຜິດຫຼາຍ ເຂົາກໍເອົາ ເສຍຫຼາຍເດ້. ຮະ? ແກ່ຮີດເຂົາແຕ່ຄ່າດອງຫັ້ນ ພໍ່ເຖົ້າອີ່ຕົ້ນກໍຍັງບໍ່ທັນມີຢູ່ນີ້. ຄືກໍຄືດີດອກ ດຽວມັນ ບັດນີ້ມັນ ເສຍແຕ່ຄ່າຮີດເຂົາໂຕ ຮີດມີຫຍັງແດ່? ງົວແຫຼະ. ຮະ? ຂ້ອຍແບບເຮັດຜິດນີ້ລູກເຂົາ. ງົວຈັກໂຕ? ກະໂຕໜຶ່ງ ຄວາຍໂຕໜຶ່ງ. ອັນນີ້ຄືຮີດ ຮີດ ຮີດແມ່ນບໍ່? ແມ່ນ. ແຕ່ເງິນຍັງບໍ່ທັນມີ. ເງິນຍັງບໍ່ທັນມີ. ມັນຄື ບໍ່ມີເດ້ ແບບວ່າ ອັນທີ່ຈິງຢາກໃຫ້ຮີດກະບາງຄົນເຄີຍນຳໃຊ້ ແຕ່ບາງຄົນບໍ່ ປະແດ່ກະມີຫັ້ນນະ ແບບເອົາໜ້ອຍກວ່າຫັ້ນ ເຈົ້າທຳຜິດຢູ່ລູກເຂົາ ແຕ່ວ່າຕັດເອົາແຕ່ແບ້ກະມີ ແບ້ນີ້ປະບໍ່ໄດ້ ແບ້ນີ້ ຕ້ອງມີ ຕ້ອງມີ ແຕ່ວ່າງົວຄວາຍນີ້ອີງຕາມເຮືອນນັ້ນ ມີບໍ່? ຊິປະ ຫຼືວ່າແບບວ່າຊິປະແດ່ຫັ້ນນະ ບໍ່ຈະເອົາເລິກ ແບບວ່າຊິເອົາຄວາຍອີ່ຫຍັງຫັ້ນນະ ແບບປະແດ່ນະ ເວົ້າແລ້ວ ໂຕມັນຫຍຸ້ງຍາກກະປະແດ່ ມັນບໍ່ມີ ເວົ້າແລ້ວ ເອົາໂຕຊ່ຳມີແບ້ນີ້ລາຄາເປັນ 5-6 ແສນ 7 ແສນ ລ້ານໜຶ່ງເນາະ ອັນນີ້ຄວາຍມັນເວົ້າເລື່ອງ 10 ລ້ານນີ້ ກິນຊື່ໆ ໃຫ້ຊາວບ້ານກິນ ມັນກະເສຍຊື່ໆ. ໂອ້ຍ ມັນສ້າງວ່າແລ້ວ ແນວນັ້ນເດ້. ດຽວໆ ບັດນີ້ ບັດຕອນເຮົາ ອັນ ມື້ນັ້ນເຮົາເບິ່ງໃນທີວີບໍ່ ເຮົາເບິ່ງໃນໂທລະທັດ ອັນຫຍັງ ນີ້ຄືວ່າຫຍັງກໍ ແນວໃດ? ຄັນຊິປະ ເຂົາກໍມີການເສຍເງິນອີກ. ກະ ໄປບອກ ເວົ້າຫັ້ນ ໄປບອກໃນບ້ານ ຕອນທຳອິດມັນກະແນວນັ້ນແຫຼະ ຮູບລະບຽບມັນກະເວົ້າເລື່ອງການເສຍເງິນຫັ້ນແຫຼະ. ກະເຈົ້າປະຂ້ອຍ ຂ້ອຍປະເຈົ້າ ເຈົ້າບໍ່ມັກຂ້ອຍແລ້ວ ເຈົ້າໄປສົ່ງແລ້ວ ເຈົ້າຕ້ອງເສຍເງິນ ເສຍເງິນ. ແມ່ນ ແຕ່ວ່າຄວາມຈິງມັນກະບໍ່ໄດ້ໄປແນວນັ້ນ ແບບປະແລ້ວກະ ບາງຄົນກະແລ້ວໄປ ແລ້ວໄປ ບໍ່ມັກຮັກກັນກະແລ້ວໄປ ກະມີຫັ້ນນະ ກະເລີກເລີນໄປເລື້ອຍ. ແມ່ນ ກະທຸກ ກະຕອນຈັດງານແຕ່ງງານກະມັນ ຂ້ອຍກະເວົ້າແລ້ວໂຕນັ້ນວ່າ ຕ້ອງແຈ້ງ ມີໃນບ້ານ ມີອົງການຈັດຕັ້ງວ່າ ຂ້ອຍມອບສິດ ຖ້າເຈົ້າປະນີ້ເອົາເທົ່ານີ້ເທົ່ານັ້ນ ຄືວ່າ ເຈົ້າປະຂ້ອຍ ຂ້ອຍເອົາໂຕໜຶ່ງຄວາຍ ຄວາມຈິງມັນກະ ກະແລ້ວແຕ່ ແລ້ວແຕ່ ຜູ້ບໍ່ມີກະແລ້ວໄປ. ແມ່ນ ກະນັ້ນນະ ແຕ່ວ່າເລື່ອງແຕ່ງດອງນີ້ຄືເວົ້າແຫຼະ ເຂົາເອົາຄ່າດອງກະເພື່ອ 20 ລ້ານ 30 ລ້ານ ກະເງິນໂຕນັ້ນມັນກະກິນນຳກັນຢູ່ຫັ້ນແຫຼະ ແຕ່ງເຄີຍມານີ້ ຄືວ່າຂ້ອຍຝ່າຍຍິງ ເຈົ້າຝ່າຍຊາຍ ເຈົ້າເອົາລູກຂ້ອຍເນາະ ຂ້ອຍໄປກິນຢູ່ນຳເຈົ້າ ມີແຕ່ກິນໝູເນາະ ກິນໝູແລ້ວ ກະມັນຕົວເກົ່າ. ແມ່ນ ກິນໝູ ມີໝູໃຫຍ່ກະເອົາແຕ່ໝູນັ້ນແຫຼະ ແຕ່ຖ້າບໍ່ມີໝູໃຫຍ່ ໝູນ້ອຍ ກະເສີມມາອີ່ຫຍັງ ເຈົ້າຊິໃຫ້ກິນ ຊີ້ນງົວບໍ່ ຊີ້ນປາບໍ່ຫັ້ນນະ. ໂອ້. ຕ້ອນຮັບຂ້ອຍໄປກິນຫັ້ນນະ. ຮັບເຂີຍ. ບໍ່ແມ່ນ ທາງຝ່າຍຍິງໄປກິນທາງຝ່າຍຊາຍກ່ອນທຳອິດ. ໂອ້ຍ. ແນວນັ້ນແຫຼະ. ຄືວ່າຊັ້ນ. ແນວນັ້ນແລ້ວກະຕໍ່ມາແຫຼະ ຝ່າຍຊາຍໄປກິນທາງເຂີຍນີ້ ໄປກິນທາງຜູ້ຍິງອີກບັດນີ້. ໝາຍເຖິງໃນມື້ດຽວ ຫຼືວ່າຄົນລະມື້? ແມ່ນ ຄືວ່າບໍ່ ຄົນລະມື້ ຄົນລະມື້. ຄືວ່າ ອັນແຕ່ງປັບ ແຕ່ງປັບ ໃຜໄປກ່ອນ ຜູ້ຊາຍໄປກ່ອນ. ກິນທາງຜູ້ຊາຍກ່ອນ ຜູ້ຊາຍໄປເອົາຜູ້ຍິງທາງ ໄປເອົາຊື່ໆເດ້ ຜູ້ຍິງນີ້ ຕອນໄປເອົາລະໄປເອົາຊື່ໆ ຄືວ່າກຳນົດວ່າ ແບບຂ້ອຍຍັງມີແລ້ວ ຄືວ່າຂ້ອຍໄປເອົາມື້ນີ້ ມື້ອື່ນເຈົ້າມາໄປກິນເດີ ແນວນັ້ນ. ເບິ່ງ ໄປເອົາແລ້ວກິນເລີຍ ກະບາງເຜົ່າກະໄປເອົາແລ້ວໄປເລີຍ ກິນເລີຍ ແຕ່ເຜົ່າເຮົາບໍ່ ແນວນັ້ນອີກ. ເຜົ່າເຮົານີ້ໄປເອົາຊື່ໆ ໄປເອົາແລ້ວ ຄືວ່າຍັງ ຂ້ອຍຍັງບໍ່ຄົບເນາະ ຊິຕ້ອນຮັບເຂົາຫັ້ນ ຍັງທິດໜຶ່ງເດີ. ຍັງບໍ່ພ້ອມ. ຍັງບໍ່ພ້ອມ. ທິດໜຶ່ງເດີເຈົ້າ ທາງຝ່າຍຍິງໄດ້ໄປກິນ ແຕ່ຜູ້ຍິງໄປເອົາກ່ອນເລີຍເດ້ ມາເຮືອນຊາຍເອົາກ່ອນ ໄປເຮັດວຽກເລີຍ ແນວນັ້ນນະ. ເອົາ ຄືວ່າ ຄະແນນວ່າ ແບບວ່າຊິນອນນຳກັນຍັງບໍ່ໄດ້ ເວົ້າແນວນັ້ນ ແຕ່ວ່າເອົາ ແຕ່ໄປກິນໄດ້. ແມ່ນ. ແລ້ວກໍຕໍ່ມາແຫຼະ ກິນແລ້ວທາງຝ່າຍຊາຍ ຝ່າຍຊາຍໄປທາງຜູ້ຍິງອີກ ຜູ້ຍິງນີ້ຕ້ອນຮັບນີ້ຄົບທຸກຢ່າງ ມີເບຍ ມີໄກ່ ມີຫຍັງຊິໃຫ້ເຄີຍນະ ແບບ ອັນນັ້ນນີ້ໝາຍວ່າຕອນນີ້ ຕອນໄປກິນນີ້ຍັງບໍ່ທັນວ່າຊິແຕ່ງ ຫຼືແຕ່ງແລ້ວຕອນນີ້? ຊິເອົາ ແຕ່ງໂຕນີ້ແຫຼະ ແຕ່ງ ຊິເອົາກັນແລ້ວ. ແມ່ນ ໄປກິນທາງຜູ້ຊາຍນີ້ ກິນມາແລ້ວ ແຕ່ງແລ້ວ ແຕ່ງ ໄປແຕ່ງ ຖືວ່າເອົາກັນ ໂອເຄລະ ໄປທາງຜູ້ຍິງນີ້ມີແຕ່ກິນຢ່າງດຽວ ໂອ້ຍ ໃຫ້ໄປກິນຢ່າງດຽວ ເອົາໝູ ເອົາໄກ່ ເອົາເຫຼົ້າເບຍ ຢາປະແປ້ງອີ່ຫຍັງ ເຂົ້າຕົ້ມເຂົ້າຢາກອີ່ຫຍັງ ໂອ້ຍ ແລ້ວກະຕອນຂາກັບໃຫ້ເຄີຍກະມີສາດ ມີທຸກຜ້າຫົ່ມອີ່ຫຍັງ ຖ້າມີກະເຕັມລົດ ທາງຍິງ. ແນ່ ບັດນີ້ບັດເຮົາໄປຄຸຍນີ້ ສ່ວນໃຫຍ່ເຂົາຄຸຍຢູ່ໃສ? ຢູ່ເຮືອນ ຢູ່ໄຮ່? ຢູ່ເຮືອນ. ທີ່ໄປຄຸຍນີ້ມີຫຍັງບໍ່? ຖືວ່າຜູ້ອ້າຍໄປນີ້ແໝ ຖືວ່າເອົາຜູ້ອ້າຍໄປຈັກທີລະ? ໄປຄຸຍແບບຊິເອົາ ເຂົາໃຫ້ຄຸຍຢູ່. ໂອ້ ເຂົາໃຫ້ພູດ ເຂົາໃຫ້ເອົາຢູ່ ແຕ່ວ່າ ແມ່ນ ແຕ່ວ່າຊິເອົາເລື່ອງໜຶ່ງ ເວົ້າເລື່ອງ ຫຼືເຂົາຈະເອົາເວົ້າແຕ່ວ່າຊົນເຜົ່າເຂົາ? ໂອ້ຍ ບໍ່ ແຕ່ວ່າ ກໍເລີຍຈະມັກກັນນີ້ແຫຼະເນາະ. ແມ່ນ ແຕ່ວ່າມັກກັນແຫຼະ ຖາມແບບຜູ້ຍິງກັບຜູ້ຊາຍມັກກັນ ຖາມສອງຄົນນີ້ແຫຼະເປັນຫຼັກ. ເອົາ ບໍ່ກ່ຽວກັບຜູ້ອື່ນ ບໍ່ກ່ຽວກັບສ່ວນໃດ ແຕ່ວ່າ ແຕ່ວ່າ ຄື ເຂົາເອົາມາແຕ່ເລື່ອງຮີດຫັ້ນແຫຼະ ແຕ່ເລື່ອງຮີດຕາມສະບາຍ ແນວນັ້ນນີ້ເດ້ ຖ້າເຈົ້າບໍ່ໄດ້ເຮັດຫຍັງຜິດ ແບບມີແຕ່ຢາກເອົາໂຕຄ່າດອງ ກໍໄປເສຍໂຕຄ່າດອງແລ້ວ. ເອົ້າ ແນວນັ້ນສະບາຍ. ມັນກໍງ່າຍຕົວະວ່າ ແຕ່ວ່າພີ່ນ້ອງກັບພີ່ນ້ອງກັນ ອັນງົງແຕ່ພີ່ນ້ອງກັບພີ່ນ້ອງກັນນີ້ເລີຍ ກໍຈະມັກເນາະ. ແມ່ນ. ບ້ານພໍ່ບ້ານເຂົາວ່າຈັ່ງໃດບໍ່? ບໍ່ວ່າເດ້ເນາະ. ບໍ່ ເຄີຍນຳໃຊ້ແຕ່ພັນທະບຸລຸດນີ້ນະ ເຂົາຕັ້ງໃຫ້ເອົາເດ້ ຄັນວ່າຂ້ອຍນີ້ບໍ່ເອົາເດ້ ແບບວ່າເຂົາເນັ້ນວ່າ ຂ້ອຍຢາກໃຫ້ເຈົ້າຫັ້ນ ເຂົາເອົາ ເຂົາຍ້ອງແຕ່ເດັກນ້ອຍ ໂອ້ ຄືວ່າຢາກໃຫ້ມາເປັນແນວນັ້ນຫັ້ນນະ. ມັນສົມມຸດເຂົາຕີກັນບໍ່ຫຳ? ບໍ່ ບໍ່ຕີກັນບໍ່? ບໍ່ ຄືອະໄລກໍແລ້ວແຕ່. ແມ່ນ. ຂໍໃຫ້ມັກກັນ. ແມ່ນ. ແຕ່ບໍ່ໄດ້ຕີວ່ານູ່ນນີ້ນັ້ນ. ບໍ່. ບໍ່ໄດ້ວ່າໝໍນີ້ຂີ້ຮ້າຍ ຫຼືໝໍນີ້ງາມ ໝໍນີ້ບໍ່ລວຍ ບໍ່ຫຍັງບໍ່ກ່ຽວ. ບໍ່ກ່ຽວ. ເຂົາຈະໃຫ້ມັກ. ແມ່ນ ໃຫ້ມັກກັນ. ຊ່າງວ່າ ເວົ້າເປັນຕາມ່ວນຢູ່ຫຳ ວ່າແຕ່ວ່າເຮົາຊິໄດ້ຫາເງິນໄປຫາໂຕຊະບໍ່? ແສດງວ່າ ອັນເວົ້ານີ້ມັນກໍ ເຂົາກໍເປີດກວ້າງຢູ່ແມ່ນບໍ່? ເປີດ ມັນກ່ຽວກັບຊົນ ມັນຈະວ່າກັບເຜົ່າຕາໂອຍ ເຜົ່າອະໄລກໍໄມ່ກ່ຽວ. ແມ່ນ. ເຜົ່າມົ້ງ ເຜົ່າແມ່ນ ກໍວ່າກັນໄປ ແລ້ວແຕ່. ແມ່ນ ແລ້ວແຕ່. ແຕ່ສ່ວນໃຫຍ່ເຂົາກໍບໍ່ຂ້າມຫຳຢູ່ແລ້ວ ກໍຢູ່ໃນຫັ້ນນະເນາະ ເພາະມັນບໍ່ຄ່ອຍໄດ້ຫາກັນແມ່ນບໍ່? ແມ່ນ. ເພາະມັນໄກກັນເນາະ ມັນໄປລຳບາກກັນເນາະ. ແມ່ນ. ມັນທ່ຽວລຳບາກເນາະ. ທ່ຽວລຳບາກເລີຍ. ບາດນີ້ເຜົ່າໂຕນີ້ ເວລາໄປທ່ຽວງານ ໄປທ່ຽວໃດບັດນີ້? ເຂົ້າເມືອງ. ທ່ຽວງານເຂົ້າເມືອງ ງານມັນຈະຢູ່ເມືອງໃນງານ ອັນນີ້ໃຫຍ່ ບ້ານບໍ່ ແມ່ນ. ມັນຈະບໍ່ມີຫຍັງກັບບ້ານເນາະ ມາໄດ້ມີບຸນພະເວດຈັ່ງຊີ້ນະ ບຸນສົງການ. ຢູ່ບ້ານມີແຕ່ສົງການນີ້ກະມີຢູ່ ບໍ່ໄດ້ເຮັດແບບເລິກເລີຍນະ. ປົກກະຕິ ເຮືອນເຈົ້າມີຢາກຫຼິ້ນກະ ກະຫຼິ້ນ ບໍ່ຫຼິ້ນກະແລ້ວ. ແມ່ນ ບໍ່ຫຼິ້ນກະແລ້ວ ບໍ່ໄດ້ແບບວ່າຊິເຮັດກະເບິດບ້ານຊິຕັ້ງໃຈວ່າ ບໍ່ແມ່ນ ບໍ່ແມ່ນ ມານີ້ ຄັນແຕ່ງງານນີ້ ໝາຍເຖິງວ່າກະມ່ວນຢູ່ແມ່ນບໍ່? ມ່ວນ ມ່ວນ ແຕ່ງງານ ກະຊິຈ້າງເຄື່ອງຫຍັງຊີ້ບໍ່? ກະເງື່ອນໄຂ ດຽວນີ້ມັນກະຢາກມີແລ້ວ ດຽວນີ້ມີແລ້ວ ກະເລີ່ມເລື້ອຍໆ ແມ່ນ ຜູ້ໜຶ່ງມີ ຜູ້ໜຶ່ງ ຜູ້ສອງເຮັດ ຜູ້ສອງເຮັດເນາະ. ພິເສດກໍຄືທາງເຮົານີ້ຈະແບບຢູ່ເມືອງຫັ້ນກະງານໃຫຍ່ ແຕ່ວ່າແຖວບ້ານນີ້ຫຼັກໆມັນຕ້ອງຢູ່ໃນເຮືອນ ນັ່ງ ມີຜູ້ສາວນັ່ງຂ້າງໆນີ້ອ້ອມ ໃຫ້ເຄີຍຫັ້ນນະ. ຫຶ? ເຄີຍມີແຕ່ຈັບຈອກກິນ ເຂົາຍິນໃຫ້ຫັ້ນນະ ຜູ້ສາວຂ້າງໆ. ອໍ ມານັ່ງ ແມ່ນ ນັ່ງອ້ອມເຮົາ ອ້ອມເຄີຍແຫຼະ ໃຊ່ ຄືເຮົານີ້ ຄືສອງຄົນເຮົາ ຢູ່ນີ້ຜູ້ຍິງຜູ້ສາວ ຢູ່ນີ້ຜູ້ຊາຍ ຫັ້ນຜູ້ສາວຫັ້ນນະ ຍິນເຮົາກິນ. ໂອ້ ເຮົານັ່ງຊື່ ແຕ່ວ່າເຮົາຕ້ອງໃຫ້ແບບນ້ຳໃຈຫັ້ນນະ ໃຫ້ເຂົາແບບເປັນເງິນ. ໂອ້ ເປັນໃສ່ຊອງແບບເຮົາໃສ່ຊອງ ເອີ້ນຫຍັງ ເອີ້ນວ່າ 10 ພັນ 20 ເຂົາຮຽກວ່າອະໄລ ເຂົາຮຽກວ່າ ກີບນະ ເອີ້ນຫຍັງ ຊອງເຈົ້າບ່າວເນາະ. ແມ່ນ ອີ່ຕົນເຂົາຫັ້ນນະ ເຂົານັ່ງໃຫ້ ກັນນ້ຳໃຈເນາະ ຫັ້ນນະ ມີຫຍັງຢູ່ນີ້ ແບບມີກ້ວຍ ມີຫຍັງເຂົາເປືອກໃຫ້ ຕ້ອນເຮົາ. ໂອ້ ເຮົາໄປນັ່ງ ບາດນີ້ເວລາເຂົາ ຕອນອອກລູກ ອອກໃສຫຳນີ້? ອອກລູກບໍ່? ອອກມາເມືອງຄືເກົ່າບໍ່ ຫຼືອອກຢູ່ບ້ານເລີຍ? ເຂົາອອກຢູ່ເປັນເກົ່າໆຢູ່ບໍ່? ໄປເມືອງເລີຍ. ມັນມີສຸກສາລາແລ້ວ. ອໍ ສຸກສາລາ ບອກສຸກສາລາ ມັນ ແຕ່ບາງຄອບຄົວກໍບໍ່ໄດ້ໄປ ເກີດຢູ່ແຖວປ່າເລີຍ. ກໍແລ້ວໄປ. ແມ່ນ ແລ້ວ ກໍແບບເກົ່າ ແບບເກົ່າເຮົາເນາະ. ແມ່ນ ມີແຕ່ເກີດແລ້ວກໍແຈ້ງເຂົາ ແລ້ວເຂົາໄປສັກຢານັ້ນນະ. ແຕ່ທີ່ຈິງເຂົາໃຫ້ໄປເຂົ້າຢູ່ສຸກສາລາແລ້ວ ເຂົາເຮັດແບບ ມັນກໍບໍ່ຄ່ອຍໄດ້ໄປ ແບບວ່າສາມບ້ານສີ່ບ້ານມັນມີສຸກສາລາບ່ອນບ້ານໜຶ່ງຫັ້ນນະ. ແ ຕ່ວ່າຍາມຝົນຕົກແບບເສັ້ນທາງຍາມລຳບາກກະຈຳເປັນແຫຼະ ເກີດເລີຍແຖວບ້ານນີ້ແຫຼະ ນັ້ນນະ. ແຕ່ວ່າຄືຍາມແລ້ງນີ້ເສັ້ນທາງມັນດີແລ້ວ ບາງກະໄປຢູ່ຫັ້ນ. ມັນມີແຕ່ບໍ່ ມັນມີຫຍັງເກີດມາກັບມັນໄດ້ ຍັງຕົວຜິດຜີນີ້ ມັນຈະບໍ່ໄດ້ເສຍກັນກ່ອນຢູ່ບໍ່ ຫຼືຈັ່ງໃດ? ເສຍເດ້ ຫຼືມັນກໍຄືຕົວໄປໄດ້ເສຍ ໝາຍເຖິງວ່າໄປອັນກັນກ່ອນຊີ້ນະ. ແມ່ນ ນັ້ນແຫຼະ ເສຍ. ອັນນີ້ເຂົາເອີ້ນວ່າຜິດຜີແມ່ນບໍ່? ຜິດຜີຕົວນັ້ນ ຄັນແນວນັ້ນບໍ່? ແມ່ນ ແຕ່ຄັນເຮົາໄປແບບທຳມະດາກໍບໍ່ເປັນຫຍັງ ບໍ່ເປັນຫຍັງ ກໍບໍ່ໄດ້ຜິດ ບໍ່ເປັນຫຍັງ ແມ່ນ. ບາດຜິດຜີນີ້ ຜູ້ໃດເປັນຄົນບອກ ສ່ວນໃຫຍ່? ອີຫຍັງກໍ? ມີຄົນເຫັນບໍ່ ຈັ່ງຄ່ອຍໄປບອກ ຄືວ່າ ບໍ່ ຄືຢາກຕົວໄປຫຼິ້ນ ມັນຖ່ວງ. ຮະ? ມັນ ຖ້າເຮົາຜິດນີ້ ຕ້ອງມີເປັນໄປທາງ ຄືເຈົ້າຕົວໄປຫຼິ້ນ ໄປເອົາຜູ້ສາວຄົນນີ້ລະ ບາດນີ້ຜູ້ໃດໄປບອກພໍ່ແມ່ເຂົາ ບາດໂຕເຂົາເອງບໍ່ ຜູ້ສາວບໍ່ບອກເອງ ຫຼື ຜູ້ສາວບອກເອງ ບອກເອງ. ເຂົາຢາກເຮົາບໍ່ເອົາຈັ່ງຊີ້ບໍ່ ເຂົາຢາກເຮົາບໍ່ເອົາເຂົາບໍ່ ເຂົາໄປບອກແມ່. ບໍ່ ຕັ້ງ ຄືວ່າເຂົາເຕັມໃຈກະບໍ່ແມ່ນວ່າອັນໜຶ່ງເຈົ້າບໍ່ເອົາກະແລ້ວແຕ່ ແຕ່ວ່າຕ້ອງເມືອແລ້ວຕ້ອງແຈ້ງວ່າ ແຈ້ງ ຂ້ອຍແລ້ວ ຂ້ອຍຜິດແລ້ວແມ່ເອີຍ ແກ້ເດ້ບາດນີ້ ຊື່ໝູ່ຊື່ຫຍັງແກ້ ກະແລ້ວໄປ ເຮັດແນວນັ້ນ ເຈົ້າບໍ່ເອົາກະຢ່າ ແນວນັ້ນ. ໂອ້ຍ ຄືວ່າຊັ້ນ ແຕ່ວ່າ ປັບເລີຍບໍ່ບາດນີ້ ທີ່ວ່ານີ້ລະ ທີ່ເອົາໄປເສຍງົວເສຍແບ້ຫຍັງນີ້ ຊີ້ບໍ່? ແມ່ນ ເສຍງົວເສຍແບ້ກະແບບວ່າເຮົາຊິເອົາເລີຍ ເຮົາຕ້ອງເສຍ ເຮົາຊິເອົາ ຄັນເຮົາບໍ່ເອົາເລີຍກະຍັງໄດ້ບາດນີ້ ຄັນເຮົາເອົາຫຼຽນໄປແລ້ວ ເອົາຫຼຽນໄປແລ້ວ ບໍ່ໄດ້ເອົານີ້ ເອົາ ບໍ່ໄດ້ເອົານະ ກະແລ້ວແຕ່ທາງຜູ້ຍິງວ່າ ເຂົາມີເງິນມີຫຍັງ ຊິໃຫ້ພໍ່ແມ່ສ້າງແບບເຮັດອັນນັ້ນ ເຮັດແກ້ຮີດ ກະແລ້ວແຕ່ ແຕ່ວ່າຖ້າເຈົ້າເອົາ ເຈົ້າຕ້ອງເສຍໃຫ້ເຂົາ. ປະເພດອັນເຊິ່ງກ່ອນນີ້ມັນຫຼາຍ ແມ່ນ ຫຼາຍ ເຊິ່ງກ່ອນນີ້ຫຼາຍຢູ່ບໍ່? ກະບໍ່ປານໃດ ມີເທົ່າເກົ່າບໍ່? ບໍ່ ກະມີເທົ່າເກົ່າ. ດຽວບັດມັນຊິເປັນ ອ້າຍງົງວ່າ ມັນຈະໄປວິທີໃດວ່າຢູ່ຊັ້ນ ເອົາ ອ້າຍຖາມແດ່ ໄປໄຮ່ໄປສວນນີ້ແຫຼະເນາະ. ແມ່ນ ແມ່ນບໍ່? ແມ່ນ ມັນເປັນປ່າເນາະ. ໂອ້ ແຕ່ກີ້ ແຕ່ອັນນີ້ຜູ້ສາວກໍຕ້ອງເປັນໃຈເດ້ເນາະ. ດຽວນີ້ມັນກະຄືບ້ານອື່ນນີ້ມັນຈະ ແຕ່ບ້ານນ້ອງນີ້ບໍ່ປານໃດ ແບບມັນໄກ ມັນຢູ່ໄກ ມັນຍັງມີເປັນປະເພນີຢູ່. ບັນດາບ້ານນ້ອງອີກ ແບບເວົ້າແລ້ວບ້ານນ້ອງນີ້ຄຸມໄດ້ ເວົ້າແລ້ວຜູ້ສາວ ຜູ້ບ່າວຜູ້ສາວຄຸມໄດ້ ແຕ່ບ້ານອື່ນນີ້ມັນຢາກໄປແນວອື່ນ. ມັນຈະວ່າ ຄືລະພວກພໍ່ບ້ານຍັງຜູ້ໃຫຍ່ເຂົາເດ້ເນາະ ແມ່ນບໍ່? ແມ່ນ ເພິ່ນຍັງຮີດຢູ່ ແມ່ນ ຄວາມໝາຍຄືຍັງຮີດ ຍັງຮີດຢູ່ ແມ່ນ ເຂົາຍັງ ແຕ່ຄັນພວກທີ່ໝ່ອງຈະເລີນຫຼາຍໆ ກໍໄປລ່ວງເລື້ອຍ ໄປເລີຍ ລ່ວງແບບມ່ວນຄືວ່າແຫຼະເນາະ ມ່ວນເລີຍ. ແມ່ນ ຄືເວົ້າແລ້ວເລື່ອງກິນແບບສິ່ງມຶນເມົານີ້ ບ້ານອື່ນນີ້ມັນໄປເບິດແລ້ວ ແຕ່ບ້ານນ້ອງນີ້ຍັງຄືເກົ່າ ຍັງຄຸມໄດ້ວ່າ. ບາດເວລາເຂົາໄປເຕັ້ນໄປຫຍັງໜ້າຮ້ານນີ້ ເຂົາໄປເຕັ້ນພຸ້ນລະ ເມືອງພຸ້ນລະເນາະ ແມ່ນບໍ່? ໄປໃນເມືອງແຫຼະ ແຕ່ວ່າ ແມ່ນ ໄປໃນເມືອງ ແຕ່ວ່າ ເມືອງກໍຄື ນ້ອຍນະ ນ້ອຍ ເພາະວ່າ ບ້ານອື່ນນີ້ໄປເບິດຄືນນີ້ ຊ່ວງເຮືອນີ້ ບ້ານອື່ນນີ້ ໂອ້ຍ ໄປບ້ານນ້ອງນີ້ບໍ່ ເຂົາບໍ່ໄປ. ກໍຢູ່ຊີ້ ຢູ່ບ້ານໄປ ຫຼັກໆຄືວ່າເຂົາຮູ້ອາຊີບແບບ ພໍ່ແມ່ໃຫ້ໄປຊ່ວຍວຽກນີ້ ເຂົາໄປຊ່ວຍວຽກ ເຂົາຢາກໄປວຽກ ເຂົາໄດ້ໄປ ແຕ່ຄວາມຈິງໃຈເຂົາຢາກໄປຢູ່ ແຕ່ວ່າຈຳເປັນແມ່ເອີຍ ແມ່ວ່າ ມື້ນີ້ໄປວຽກເດີ ເຂົາກໍເລີຍແລ້ວໄປ ແນວນັ້ນ. ຄືບ້ານເຮົານີ້ບໍ່ໄດ້ຟັງເລີຍເນາະ ຄັນບ້ານທີ່ຈະເລີນແດ່ບໍ່ໄດ້ຟັງແມ່ນບໍ່? ຟັງຢູ່. ໂອ້ ໜັງກໍດີເນາະ ແຕ່ກໍມ່ວນຢູ່ວ່າໄດ້ວ່າ ໂຈ້ຈະໄດ້ອາດີດນີ້ດອກ ກໍແມ່ນໄດ້ເບິ່ງນຳ ເຈົ້າຊິໄປຕາມ່ວນຢູ່ເດ້. ໄກບໍ່ ຈາກເມືອງສາລະວັນໄປ? ໄກເອີຍ ແຕ່ເມືອງສາລະວັນ ເຂົ້າໄປເປັນ 100 ຫຼັກ. ຮອດ ບໍ່ໄດ້ ເຊິ່ງແຕ່ສາລະວັນຫາບ້ານກໍ ເບິ່ງເດີ ບໍ່ໄດ້ຮອດ 100 ເພາະແຕ່ສາລະວັນຫາເມືອງນອກ ມາເມືອງຕາໂອ້ຍກໍ 60 ປາຍບໍ່ 60 ປາຍຫຼັກ. ແຕ່ບ້ານຕົວບີ ແຕ່ເມືອງຕາໂອ້ຍຫາບ້ານກໍ 30 30 ກວ່າ 30 ຫຼັກ ແມ່ນ ກໍບໍ່ໄດ້ໄກ ແຕ່ວ່າເສັ້ນທາງຫັ້ນມັນ ມັນລຳບາກເນາະ ລຳບາກ.